ເປັນຈັ່ງໃດຄະ? ເອົ້າ ບໍ່ຮູ້ເລີຍ. ບໍ່ຮູ້ແຫຼະ. ເອົ້າ ເບິ່ງຂໍ້ຄວາມນັ້ນດູ ແຊັດຖາມເຂົາອີກດູ. ນ້ອງໄດ້ສັ່ງສີພື້ນບໍ່ ຫຼືວ່າແປດພື້ນ? ແບບນີ້ນະ ບໍ່ຕົງປົກຊ້ຳ ຫຼືຈັ່ງໃດ? ມື້ໜ້າສັ່ງນຳເອື້ອຍລິກກໍໄດ້ຕິ. ແມ່ນ ເອີ ພື້ນ 29. ຮະ? ນີ້ປະຍົງສັ່ງພື້ນ 29. ບໍ່ ຊິຂາຍຕໍ່ຫັ້ນນະ ຊິຂາຍ 39 ເອີ ກໍ 39 ມາຄູນແປດ ບໍ່ຮອດດອກ ແຕ່ວ່າໃຫ້ນ້ອງເບິດຊະ ມັນໄດ້ແຕ່ 3 ແສນ. ບໍ່ມີເວລາໄປຊອກຫາກິນເອົາເນາະ ເຂົ້າໂຮງຮຽນແດ່. ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເໝືອນເຄີຍອີກແລ້ວ. ມື້ນີ້ບ່າວນຶກກັບສາວລີໄປໃນເມືອງມາ ມີວຽກ ຕອນກັບ ບ່າວນຶກກັບສາວລີກໍໄດ້ແວະຫຼິ້ນນຳນ້ອງປະຍົງເນາະ. ອ້າວ ມື້ຄືນນີ້ຝົນຕົກພີ່ນ້ອງ ທາງປຽກເບິດເປັນຂີ້ຕົມ ແດດຫຼາຍກໍຂີ້ຝຸ່ນໄງກົບ ຝົນຕົກມາກໍເປັນຂີ້ຕົມພີ່ນ້ອງເນາະ. ເອົ້າ ສະບາຍດີ. ສະບາຍດີ. ໂດຍ ປະຍົງໄປໃສ? ບໍ່ຮູ້. ໃສ ປະຍົງໄປໃສ? ເຮົາຢູ່ນີ້. ສະບາຍດີ ປະຍົງ. ກິນເຂົ້າແລ້ວບໍ່? ຍັງ. ອ້າຍນຶກກໍຍັງບໍ່ທັນໄດ້ກິນເຂົ້າເທື່ອ. ເຂົ້ານຳນີ້ນະ. ກິນ ເຮັດຫຍັງກິນ? ຮະ? ບໍ່ມີຫຍັງກິນ. ກິນເຂົ້າກັບນ້ຳ. ກິນເຂົ້າກັບນ້ຳ. ກິນເຂົ້າກັບໜໍ່ໝໍ້ຂົ້ວບໍ່? ໂດຍ. ອໍ ພໍ່ແມ່ນ້ອງປະຍົງຍັງບໍ່ທັນກັບເທື່ອ. ກິນເຂົ້າໄປ ກິນເຂົ້າໄປ. ເອີ ຂະໜົມມາ. ຄົນລະຖົງ. ນ້ອງໃຈມັກອັນໃດ? ມັກອັນໃດ? ອັນນີ້ ເອົາ ປະຍົງ ເອົາຂະໜົມ. ໂອ້ຍ ເຮັດຫຍັງນະ? ເຮັດຫຍັງ? ບໍ່ ບໍ່ເຮັດ. ເອົາ ນີ້ຂະໜົມເນາະ ນ້ຳໝໍ ລ້າງມືກິນເຂົ້າ. ມາເບິ່ງ ມາເອົາເຄື່ອງເດ້ພີ່ນ້ອງເນາະ ໃຫ້ທີມ FC ທາງຝັ່ງໄທສັ່ງເຄື່ອງ. ສະບາຍດີ. ເອົາ ເອົາໃສ່ຢູ່ເດ້ເຮົານະ. ເອີ ອັນນີ້ແມ່ນເຄື່ອງນ້ອງປະຍົງ ຢູ່ຫຼັກ 18 ສັ່ງນຳເຂົາ. ຈັກພື້ນກໍ? ບໍ່ຮູ້ 10 ພື້ນ ລື່ນ 10 ພື້ນ ລື່ນເນາະ ວ່າລື່ນ. ນັບເບິ່ງອີກດູ ຄັນລື່ນ. ຜູ້ໃຫຍ່ໃຈດີເພິ່ນອຸດໜູນນ້ອງປະຍົງ ເພິ່ນຊື້ເສື້ອຊ່ວຍນ້ອງປະຍົງ. ປະຍົງ ຍິບໄປກ່ອນ. ໜຶ່ງ ຜູ້ງາມເນາະ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດ ເອົ້າ ເອົ້າ ນ້ອງສັ່ງແປດພື້ນຊີ້ນະ 10 ພື້ນນະ. ອໍ 10 ພື້ນນະ 10 ພື້ນນະ. ຫື ບາດນີ້ ສອງ ນັບອີກ ສີ່ ຫ້າ ຫົກ ເຈັດ ແປດ ເອົ້າ ຫື ຄືບໍ່ມີ 10 ຂຶ້ນນະ? ເປັນຈັ່ງໃດຮະ? ເອົ້າ ບໍ່ຮູ້ເລີຍ. ບໍ່ຮູ້ແຫຼະ. ເອົ້າ ເບິ່ງຂໍ້ຄວາມນັ້ນດູ ແຊັດຖາມເຂົາອີກດູ. ນ້ອງໄດ້ສັ່ງ 10 ຜືນບໍ່ ຫຼືວ່າ ແມ່ນ ແປດຜືນ? FC ຝັ່ງໄທເນາະ ຊື່ວ່າອ້າຍທີມ ສັ່ງຊື້ເຄື່ອງນຳນ້ອງປາຍົງ 10 ຜືນ ແຕ່ວ່ານ້ອງປາຍົງສັ່ງມາ 10 ຜືນ ແຕ່ວ່າມັນບໍ່ຮອດຊ້ຳ ບໍ່ຄົບຊ້ຳ ມີແຕ່ແປດຜືນພີ່ນ້ອງເນາະ. ປະຈານເລີຍນະ ຕົວະ. ນ້ອງບອກ 10 ຜືນ ຫຼືວ່າແປດຜືນ? ນ້ອງບອກເຂົາ 10 ຜືນ. ໂດຍ ປາຍົງບອກ 10 ຜືນ. 10 ຜືນ ເອົາ ກໍໂອນເງິນ ເທົ່າໃດ? ແລ້ວ 10 ຜືນແລ້ວ ຜືນລະ 39 390 ພັນ. ແມ່ນ. ເສັດບັດນີ້ ຂາດທຶນຊ້ຳແມ່ນບໍ່? ຂາດສອງໂຕ. ບໍ່ສົ່ງອີກກໍໄດ້. ຫື? ແຮ່ງວ່າບໍ່ມີຕົນ ໂອນເງິນໃຫ້ເຂົາກ່ອນ ເຂົາຈຶ່ງຝາກເຄື່ອງມາໃຫ້ແມ່ນບໍ່? ແມ່ນ. ເປັນຕາຢ້ານແທ້ເນາະ. ຈັ່ງໃດເຂົາຕົວະເຮັດແນວໃດ? ເອົາເຈົ້າ ຊິໃຊ້ຈັ່ງໃດຜູ້ຊົງອາຫຼໍເຈົ້າ. ເບິ່ງດູ ເບິ່ງດູ ແມ່ນບໍ່? ຕົງປົກບໍ່? ນ້ອງໂອນໃຫ້ເຂົາ 300,000 ປາຍພຸ້ນນະ. ຮະ? 390 ປາຍພັນ. ເອົ້າ ເອົາ ເຈົ້າເພນຢູ່ນີ້ນ້ອງຫາຫຼໍ ກໍຊິໃຊ້ເນາະ ມັນກໍໃຊ້. ຮະ? ບໍ່ຕົງປົກຊ້ຳແມ່ນບໍ່? ໂອນເງິນໃຫ້ເຂົາກ່ອນ. ເອົ້າ ຈະຊັກກັນບໍ່? ໃຊ່ເນາະ ຢູ່ນີ້ເນາະ. ບໍ່ຕົງປົກ ແບບນີ້ນະ. ບໍ່ຕົງປົກຊ້ຳ ຫຼືຈັ່ງໃດ? ມື້ໜ້າສັ່ງນຳເອື້ອຍລິກກໍໄດ້ຕິ. ແມ່ນ. ເຄື່ອງເອື້ອຍຕົງປົກບໍ່ໄດ້. ເອົາ ນີ້ນ້ອຍກໍໃຊ້ນຳປຸກເຄືອຫຼໍ ນີ້ຮູ້ນະ ນີ້ນະ. ແຕ່ບໍ່ແມ່ນລາວສັ່ງເອົາອັນນັ້ນເດ້. ເອົາ ເລີຍຫຍັງກໍຢ່າ ອົງທີ່ຊິມັນນະ. ເອີ ເທີ ຍັງລະວັງສັ່ງດູນັ້ນກໍຈົວເຈົ້ານະ ເບັດນະ. ແມ່ນ. ບໍ່ຕົງປົກຊ້ຳແມ່ນບໍ່? ບໍ່ຕົງປົກຈັກຜືນຊ້ຳ. ບໍ່. ປາຍົງເຄີຍສັ່ງແລ້ວຫວາ? ຮະ? ເຄີຍແລ້ວ ເຈສັ່ງໃຫ້ລູກຄ້າຊື່ໆ. ເສັດ. ໂອ້ ໜູຈິງວ່າຈໍລະ ຈິງໆ ຈະນີ້ເອົາອະເຢີ. ມັນເພບໍ່ດີ. ບໍ່ຕົງປົກ. ບໍ່ຕົງປົກຊ້ຳ. ແມ່ນ. ປາໂທ້ ເຮັດຈັ່ງໃດບັດນີ້? ໂດຍ ອັນໃຊ້ສັ່ງເທົ່າ ເຈົ້າລວຍແຕ່ອີ່ລຸດຈັ່ງຊິຕົງປົກແຮງຈ້າ. ເຮັດຈັ່ງໃດຊັ້ນນະ? ເຂົາຊິຊື້ຊ່ວຍນ້ອງປາຍົງບໍ່? ລາຄາສົ່ງນີ້ແທ້ມັນເທົ່າໃດປາຍົງ? ບັດນີ້ລູກຄ້າຊິຊື້ຊ່ວຍບໍ່ບັດນີ້? ເອົາເບັດໂນດ ເບັດໂນດເອົາມາ. ເສັດ. ເອົາ ຈາກໄປທັນ ເດນເດ ຈາກມາສົ່ງກັນໄດ້ກໍນຶອັນນີ້ຈອກກາງ ເດຮໍ ນຸນດານຸສາຈິຕານຸໂຊຈິລຸນນຸສາຈິຕາ ຈາກອັນນີ້ຈອກກາງກູ. ສົ່ງກັບນະ ເຂົາຮັບບໍ່? ຍັງບໍ່ຮູ້. ມື້ນັ້ນປາຍົງສັ່ງແລ້ວ ລາວສົ່ງແຕ່ຫ້າຜືນແລ້ວ ລາວໂອນເງິນຄືນໃຫ້ລູກຄ້າແລ້ວ. ອັນນີ້ກໍບໍ່ແມ່ນຊ້ຳຕິ? ອັນນີ້ເພທຳມະດາ. ການຕະຫຼາດເຂົາເນາະ. ບໍ່ເອີຍ ສັ່ງເອີຍລານຳນຳ. ສຳຄັນຄືອັນນັ້ນດອກ FC ເພິ່ນສັ່ງຊື້ນຳລາວ ເພິ່ນບໍ່ເອົາດອກ ໃຫ້ນ້ອງປາຍົງຂາຍຕໍ່ ແຄ່ຊ່ວຍນ້ອງຊື້ແລ້ວກໍໃຫ້ນ້ອງຂາຍຕໍ່ ແຕ່ບໍ່ຮູ້ວ່າເຂົາຊິເອົາ ແລ້ວອັນລູກຄ້ານ້ອງປາຍົງຊິຊື້ຊ່ວຍອີກຢູ່ບໍ່ ເປັນຈັ່ງໃດ? ບໍ່ ຖ້າບໍ່ຕ້ອງປົດແລ້ວ ປ້າຍົງບອກລາວສົ່ງເບັດມານະ. ສົ່ງເບັດນີ້ກັບເລີຍ. ນະ ສົ່ງເບັດນີ້ກັບ ແລ້ວແຕ່ນ້ອງປ້າຍົງ. ນ້ອງປ້າຍົງຈັດການເອງ. ມັນບໍ່ຕົງປົກ ຢ້ານແຕ່ເຂົາບໍ່ຮັບຊື່ໆ. ແມ່ນ. ມື້ນັ້ນກະນ້ອງປ້າຍົງບໍ່ທັນມີເງິນໃນບັນຊີເນາະ. ກໍເອົາເງິນທີ່ FC ເພິ່ນຝາກມາຫັ້ນ ໂອນໃຫ້ນ້ອງປ້າຍົງ 300,000 ກີບ. ແມ່ນບໍ່ປ້າຍົງ? ແມ່ນ. ໄດ້ສອງສາມມື້ແລ້ວແຫຼະ ນ້ອງປ້າຍົງວ່າເງິນບໍ່ພໍ ແລ້ວກະໃຫ້ບ່າວນຶກນີ້ໂອນກ່ອນວ່າຊັ້ນ. ກະເປັນເງິນຂອງຜູ້ໃຫຍ່ໃຈດີເພິ່ນແຫຼະ ໂອນໃຫ້ນ້ອງປ້າຍົງ 300,000 ກີບ. ແຕ່ເຮັດຈັ່ງໃດຊັ້ນນະ? ຮະ? ດຽວ ແລ້ວແປດພື້ນເທົ່າໃດ? ແປດພື້ນຈັກແສນກໍ? ຮະ? ເອົາ ຄິດໂທລະສັບຄິດໄລ່ເບິ່ງ. ບໍ່ ນີ້ປ້າຍົງແຊງແລ້ວ ພື້ນ 29. ຮະ? ນີ້ປ້າຍົງສັ່ງພື້ນ 29. ບໍ່ ຊິຂາຍຕໍ່ຫັ້ນນະ ຊິຂາຍ 39 ກໍ 39 ມາຄູນແປດ 39 ຄູນແປດເບິ່ງດູ ໄປສັ່ງມາຄິດໄລ່ເບິ່ງດູ ເປັນຈັກແສນ? ມື້ນັ້ນໂອນເງິນໃຫ້ນ້ອງປ້າຍົງ 300,000 ແລ້ວ ລ່ວງໜ້າ ເງິນຂອງອ້າຍທີມ FC ຝັ່ງໄທ. ທີມ 312,000 ກີບ. 312,000 ກີບ. ມື້ນັ້ນ ມື້ນັ້ນໂອນໃຫ້ນ້ອງປ້າຍົງແລ້ວ. ຮະ? ດີຕົ້ນເດ້ ຂາຍເຄື່ອງ ເຂົາສົ່ງເຄື່ອງບໍ່ຕົງປົກໃຫ້ຊ້ຳ ບໍ່ແມ່ນແນວຊ້ຳ ພີ່ນ້ອງເນາະ. ອ້າຍທີມເພິ່ນຝາກເງິນມາອີກ 300,000 ເອົາແມ່ນ 500 ບາດ ນັ້ນລະກໍຝາກມາ 600 600 ແລ້ວລາວໃຫ້ເອົາອັນ 10 ພື້ນ ແຕ່ມັນ ແລ້ວມັນບໍ່ພໍ ແລ້ວກໍຝາກເງິນມາອີກຕື່ມ 500 ບາດ ເປັນ 1,100 1,100 ບາດ 1,100 ບາດ. 1,100 ບາດ. ນ້ອງຊິສົ່ງກັບເນີອັນນີ້ນະ? ສົ່ງກັບຊິຕິ. ຢູ່ກັນບໍ່ໄດ້ຂາຍ. ໄດ້ຂາຍ. ລາວຕອບແລ້ວ ລາວຕອບແລ້ວບໍ່? ບໍ່ ບໍ່ໄດ້ຕອບເທື່ອ. ລາວຢ້ານແຕ່ລາວບລັອກນ້ອງຫັ້ນແຫຼະ ຕອບ. ລາວບໍ່ຕອບເທື່ອ ບໍ່ສົ່ງເທື່ອ ເພາະວ່າເສຍເງິນແລ້ວເດ້. ຕອນທຳອິດຫັ້ນ ຄັ້ງທຳອິດ ອ້າຍທີມຝາກເງິນມາ 600 ແລ້ວບໍ່ພໍ ມາຝາກມາຕື່ມ 500 ບາດ ພີ່ນ້ອງເນາະ 300,000 ແຕ່ກໍເງິນຄ່າເຄື່ອງນີ້ກໍຈ່າຍແລ້ວເນາະ. ປ້າຍົງບໍ່ມີເງິນໃນບັນຊີມື້ນັ້ນ ແລ້ວກໍໃຫ້ບ່າວນຶກໂອນໃຫ້ນ້ອງປ້າຍົງກ່ອນ ໂອນມາ 300,000. ແລ້ວເພິ່ນກໍຝາກມາອີກ ໃຫ້ບ່າວນຶກໃສ່ນ້ຳມັນລົດແດ່ວ່າຊັ້ນເນາະ. ທີ່ເຫຼືອກໍເອົາໃຫ້ນ້ອງ ແຕ່ບ່າວນຶກບໍ່ເອົາດອກ ຄ່ານ້ຳມັນລົດອີ່ຫຍັງຫັ້ນນະ ນຶກຊິໃຫ້ນ້ອງອີກ. ຍັງເທົ່າໃດກໍ 12,000 ນະ? ຫື? ໂດຍ. ໂອ້ ເອົາໃຫ້ໝົດເລີຍ. ຮະ? ເອົາເປັນຫຍັງ ເອົາໃຫ້ໝົດກໍ? ຮະ? ຈັກບໍ່ຮູ້ແຫຼະ FC ເພິ່ນເອົາໃຫ້ເດ້. ເອົາ ຂອບໃຈເດີ. FC ເພິ່ນໃຫ້ອັນ ອ້າຍເອົາຊື້ນ້ຳມັນລົດແດ່ ແຕ່ອ້າຍບໍ່ເອົາດອກ ເອົາໃຫ້ນ້ອງໝົດ. ທັງໄດ້ເງິນທັງໄດ້ເຄື່ອງເນາະ. ຄັນບໍ່ໄດ້ຂາຍຕໍ່ແລ້ວກໍລອງສົ່ງກັບເບິ່ງດູ ເພິ່ນຊິຮັບນັ້ນຢູ່ບໍ່ ຄືນຢູ່ບໍ່ ຫຼືຈັ່ງໃດ? ເດີ 350,000 350,000 ເນາະ 500 ບາດພີ່ນ້ອງ. ຄວາມຈິງບໍ່ຮອດດອກ ແຕ່ວ່າໃຫ້ນ້ອງເບິດຊະ ມັນໄດ້ແຕ່ 330,000 ດອກ ໜ້ອຍດຽວ 350,000. ໄປກິນເຂົ້າກ່ອນປະ. ໂດຍ. ຈ້າ. ເອົ້າ ຂອງກິນ ບໍ່ຮູ້ວ່າແມ່ນມີຫຍັງຢູ່ນີ້ເດ້. ນ້ອງຜົມທຸກຄົນນ້ອງນຳກັນຈ້ະ ຈະບອກທ່ານແຕ່ທາງນອກກັນທາງນ້ອງສະໝອງອະ. ໂຢເຕ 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 ແປວ່າລ້າງມື. ບໍ່ໄດ້ກັບສາວລີກິນຢູ່ເຮືອນກໍໄດ້ ເປັນຫຍັງ? ຮະ? ເອີ ອ້າຍກິນຢູ່ເຮືອນກໍໄດ້. ກິນນຳກັນກໍໄດ້. ກິນນຳກັນກໍໄດ້. ນ້ອງໃຈລ້າງມືແລ້ວບໍ່? ລ້າງມືໄໝ? ລ້າງມືແລ້ວ. ບໍ່ຫຼິ້ນໂທລະສັບເທື່ອ ໂທລະສັບແບນຖິ້ມກ່ອນ. ບໍ່ໄຄນີ້ບໍ່? ໄຄໄດ້ບໍ່? ໄດ້. ໄຄມັນແຈ້ງເລີຍ ມັນມືດ. ກິນເຂົ້າເລີຍ. ວ່ານ້ອງປາຍົງສັ່ງເຄື່ອງບໍ່ຕົງປົກຊ້ຳ. ເຄື່ອງນີ້ນ້ອງ ຖ້ານ້ອງ ຮະ? ສົ່ງກັບ ແລ້ວກະຄັນເຂົາສົ່ງໃໝ່ມາກະນ້ອງກໍຂາຍຕໍ່ເດີ. ໂດຍ ຖ້າເຂົາບໍ່ສົ່ງ ບໍ່ເອົາຕິ ບໍ່ ເຂົາສົ່ງເງິນຄືນຈັ່ງຊັ້ນ. ຮະ? ສົ່ງເງິນຄືນ? ໂດຍ ສັ່ງແມ່ຄ້າໃໝ່ ແມ່ຄ້ານີ້ແລ້ວ ປາຍົງບໍ່ເຄີຍສັ່ງນາ ແລ້ວເຂົາ ໂອ້ ເຄື່ອງລາວມີຫຼາຍເບັດແລ້ວ ປາຍົງສັ່ງ. ເກັບປາຍທາງແມ່ນ ມັນຈຶ່ງສະບາຍນະ. ແມ່ນ. ຄັນບໍ່ມີປາຍທາງບໍ່ຕ້ອງອັນນັ້ນ ມິດສາຊີບມີຫຼາຍ ກໍຕົວະເອົາເງິນເຮົາ. ຮະ? ເກັບປາຍທາງ ເຮົາບໍ່ຕ້ອງໂອນເງິນໄປກ່ອນຫັ້ນນະ. ເອີ ໃຫ້ເຂົາມາສົ່ງມາຮອດ ເອົາໄປຈ່າຍຢູ່ ອັນນີ້ແລ້ວ ລາວວ່າບໍ່ມີປາຍທາງ ນະ. ກໍຮ້ານອື່ນມັນກໍໄດ້ ບໍ່ຕ້ອງສັ່ງ ເອົາແຕ່ວ່າ ບໍ່ຕ້ອງສັ່ງເດັດຂາດ. ໂອ້ ສຽງ ໄສ້ອົ່ວເດ້ຫັ້ນນະ ແລ້ວກໍເອາະລາມ. ເອາະລາມມັນຫຍັງຫັ້ນນະ? ໝູບໍ່? ບໍ່ຮູ້. ເຄີຍກິນບໍ່? ຮະ? ເຄີຍກິນບໍ່? ບໍ່ເຄີຍກິນ. ຢ່າຊາ ລາວກໍອື້ມາ. ພໍ່ແມ່ ພໍ່ບໍ່ໄດ້ກັບບໍ່ມື້ວານ ມື້ກ່ອນນີ້? ບໍ່. ແຕ່ແມ່ເນາະ. ແມ່ນ. ກໍອື່ນ FC ມາກິນເຂົ້ານຳກັນເດີ. ໂດຍ. ກິນເຂົ້າອາປົງຕິ ມາອາປົງວ່າ ຊິເອົາລາມຊີ້ນໄກ່ກັບໄສ້ອົ່ວເນາະ ຕ້ອງໝູປູໄກ່ນະ ນ້ອງປາຍົງ ດວງໃຈກິນ. ແຕ່ລະມື້ກິນເຂົ້າກັບຫຍັງຢູ່ເຮືອນນ້ອງດວງໃຈນີ້? ກິນເຂົ້າກັບຂີງ ຂົ້ວກິນບໍ່ ຫຼືຈັ່ງໃດ? ແກງກິນບໍ່? ຂົ້ວໃສ່ນ້ຳມັນບໍ່? ໂອ້ ກິນຂີງນະຫຼານເນາະ. ແຊບປະ ແຊບກໍ ປາຍົງເດ້? ຮະ? ແຕ່ລະມື້ກິນເຂົ້າກັບຫຍັງ? ກິນຄືກັນ. ກິນຂີງຄືກັນ. ໂອ້ ມັນໝົດແລ້ວບໍ່ ຂີງຢູ່ທາງນອກຫັ້ນ? ຍັງ. ໂອ້ ບໍ່ມີຫຍັງກິນເນາະ. ກິນຂີງ ເຮັດແນວໃດກິນນະ ນ້ອງປາຍົງນະ? ຫຶ? ໂອ້ໂຫ ບໍ່ຮູ້ບອກ ບໍ່ຮູ້ບອກ. ຈ້ຳເກືອ. ຮະ? ກິນແບບຈ້ຳເກືອກິນນັ້ນລະຫວາ? ແມ່ນ. ໂອ້ ກໍບໍ່ຈ່ອຍເດ້ເນາະ ກໍຕຸ້ຍຢູ່ເນາະ ກິນເຂົ້າລ້າໆ ແບບເຂົ້າກັບນ້ຳເນາະ ແມ່ນບໍ່? ແມ່ນ. ບໍ່ມີເວລາໄປຊອກຫາກິນເອົາເນາະ ເຂົ້າໂຮງຮຽນແດ່. ກິນເຂົ້າລ້າໆ ກໍຍັງງາມເນາະ. ວງງານຂີ້ໄຫຼ. ນັ້ນມັນເດ້. ຈະຄືອິນເດຍ ດຽວແລ້ວກະໄດ້ດຽວ ກິນນຳໄໝ? ກິນນຳກັນໄໝ? ເອລີກິນໄໝ? ຈະສາລູກໄປ ອັນກິນນຳກັນນະ. ອ້າວ ຢ່າ ສົມມຸດຜູ້ໜຶ່ງເປັນພະຍາດຊິຕິດກັນໝົດເນາະ. ເອົາເຂົ້າໃສ່ນ້ຳແລ້ວກໍຕັກ ພາກັນຕັກກິນນຳກັນໝົດ. ອາ ຊິຕັກເອົາ ເອົາບ່ວງຕັກເອົາກໍໄດ້. ໃຫ້ລີ້ຕັກໂດດແຕ່ ໜ້າກະແຊບເນາະ ໃສ່ປາກຕົວເອງເນາະ. ມາເດີ FC ກິນເຂົ້ານຳກັນເດີ. ແຊບເນາະ. ເອົາແນວຊິນະ. ມັນລະເຕັມຄືເກົ່າ. ມັນຊິເປົ່າໃຫ້ອະ ໜ້ອຍໜຶ່ງອີ່ມແລ້ວນະກະ ອີ່ມແລ້ວ ອີ່ມແລ້ວກະ ອີ່ມແລ້ວກະ. ບໍ່ຂຶ້ນດູ ແມ່ນຫຍັງເກາະ? ອີ່ມແລ້ວຫວາ? ບໍ່ ມາກິນນະ ອີ່ມແລ້ວ ແລ້ວກໍອີ່ຫຍັງເກາະ? ບໍ່ໃຫ້ກິນ ບໍ່ໃຫ້ ຄັນບໍ່ນັ່ງກິນນຳພວກນ້ອງ ຢ້ານບໍ່ແຊບນະ ກິນສອງຄົນນະ. ຫຼາຍຄົນກິນຍັງແຊບ. ໂອເຄ ມື້ອື່ນໄດ້ເອົາຢູ່ເກກ່ອນ. ຮະ ອັນນີ້ກິນອີ່ມເຂົ້າແລ້ວກະ ເວົ້າຂຶ້ນຈັ່ງໃດກໍໂອເຄ. ເອີ ນັ້ນແຫຼະ. ຮະ ອັນນັ້ນແຫຼະ ມັນຍັງ ອັນນີ້ກິນເຂົ້າອີ່ມແລ້ວລະກະ. ອັນນີ້ກິນເຂົ້າອີ່ມແລ້ວລະກະ. ເອົາເລີຍໄດ້ ເອົາຕັກໃສ່. ເທີ. ມີແດດແລ້ວບັດນີ້ ເມື່ອຄືນນີ້ຝົນຕົກໜັກ. ປາຍົງນອນໃສ? ນອນນຳອາລະ. ນະ ຜູ້ໃດນອນນີ້? ຫຶ? ກະໂຕນອນນີ້. ຮະ? ກະໂຕນອນນີ້. ຂັງກະໂຕໄວ້ໃນເຮືອນແມ່ນບໍ່? ໂດຍ. ແລ້ວຄືບໍ່ເຫັນກະໂຕນະມື້ນີ້ນະ? ເມື່ອກີ້ກະໂຕນຍັງໄປນຳປາຍົງເນາະ ຫັ້ນນະ ບໍ່ເຫັນມາ. ເອີ ຢູ່ນຳ ໄປຕິດພູຢູ່ພຸ້ນນະຕິເນາະ. ໄປຢູ່ເຮືອນອາລາແລ້ວຕິ? ເຮືອນອາລາແລ້ວເນາະ. ຍັງຫົວ ກິນເຂົ້າອີ່ມແລ້ວລະກະ ກິນ ກິນ ກິນ. ຂະໜາດຈະງົງຕາ. ເປັນຕາແຊບອີ່ຫຼີເນາະ. ເອີ ບໍ່ມີຫຍັງກິນເນາະ ແຕ່ລະມື້ເນາະ ບໍ່ມີເວລາໄປຫາກິນແລ້ວເນາະ ເຂົ້າໂຮງຮຽນ. ເອີ ມີແຕ່ ກໍບໍ່ຮູ້ວ່າ ບໍ່ຮູ້ຊິຊອກຫາກິນທາງໃດເນາະ ຢູ່ປ່າກໍມັນເປັນໂຄກພີ່ນ້ອງເນາະ ມັນບໍ່ມີຜັກ ບໍ່ມີຫຍ້າຫັ້ນນະ ມັນແຫ້ງແລ້ງ. ເອີ ບໍ່ຮູ້ວ່າຊິຫາກິນແບບໃດຫັ້ນນະ ມັນ ບໍ່ຮູ້ໄປຫາຢູ່ໃສ. ແມ່ນ ມີແຕ່ຊື້ກິນເອົາເນາະ ຄັນມີເງິນ ບໍ່ມີເງິນກໍກິນເຂົ້າກັບຂີງ ແລ້ວກໍກິນເຂົ້າກັບນ້ຳ ເອົາເຂົ້າໃສ່ນ້ຳແລ້ວກໍຕັກກິນ ອີ່ມໄປຕາມວາດ. ກິນພໍຢູ່ໄດ້ ກິນພໍຢູ່ໄດ້ຫັ້ນແຫຼະ ພໍອີ່ມທ້ອງຊື່ໆ. ໄດ້ກິນຂອງແຊບ ດົນໆໄດ້ກິນເທື່ອໜຶ່ງເນາະ ດົນໆນານໆກິນເທື່ອໜຶ່ງ. ສົງສານນ້ອງດວງໃຈຄືກັນເນາະ ກິນຂີງທຸກມື້ວ່າຊັ້ນ. ບໍ່ມີເງິນລະບໍ່ໄດ້ກິນຂອງແຊບໆ ບໍ່ໄດ້ກິນເຂົ້າປຽກເຂົ້າປຸ້ນ ບໍ່ໄດ້ກິນຊີ້ນໝູ ຊີ້ນຄວາຍ ຊີ້ນງົວ ຊີ້ນໄກ່. ກໍຈອບລາວມາປານນັ້ນໄປ. ເອົາ ກິນ ກິນ. ຕອນນັ້ນຍັງນ້ອຍຢູ່ເດ້ເນາະ ນ້ອງດວງໃຈກັບປ້າຍົງເນາະ ຕອນອ້າຍໄປຖ່າຍຢູ່ທາງໄປໂຮງຮຽນຫັ້ນນະ. ເອີ ປ້າຍົງໄປສອນບໍ່ເຫັນຄລິບນັ້ນແລ້ວ. ເປັນຫຍັງ? ຢູ່ຫັ້ນແຫຼະ. 1 ປີຜ່ານມາຕິ? ແມ່ນ 1 ປີທີ່ຜ່ານມາ. ບໍ່ຮອດຕິບໍ? 9 ເດືອນ 8 ເດືອນ. ຮອດແລ້ວ. ຮອດແລ້ວບໍ? ຮອດແລ້ວ. ເອົ້າ ນ້ອງຄືຮູ້ຊັ້ນນະ? ເອົ້າ ຄືຊອກບໍ່ເຫັນແຕ່ວ່າຮູ້. ຕອນນັ້ນເດືອນ 9 ເດືອນ 10 ຫັ້ນນະ ປ້າຍົງໄປເບິ່ງກະ ນະ 7 ເດືອນຜ່ານມາເລີຍ. ອໍ. ບໍ່ຮອດປີກະ 9 ປີແລ້ວ. ເອົ້າ ນ້ອງປ້າຍົງດວງໃຈກິນເຂົ້າຊະເນາະ. ດຽວໃຫ້ປ້າຍົງຂອບໃຈ FC ເດີ. ຫຶ? ຂອບໃຈ ອວຍພອນຂອບຄຸນ FC ເດີ ອ້າຍທີມ. ອ້າຍທີມ. ແມ່ນ. ເອົາ ຂອບໃຈ. ເອົາແລ້ວ. ເອົາ ກິນເຂົ້າກ່ອນ. ໄດ້. ເຮົາສົງສານນ້ອງປ້າຍົງກໍເລີຍອຸດໜູນ. ນ້ອງປ້າຍົງ ດວງໃຈ ອີ່ມແລ້ວບໍ່? ອີ່ມແລ້ວ. ໂອເຄ ອ້າຍກັບເຮືອນກ່ອນເດີ. ອວຍພອນໃຫ້ຜູ້ໃຫຍ່ໃຈດີເພິ່ນເດ້ ຜູ້ທີ່ຊ່ວຍສະໜັບສະໜູນອຸດໜູນນ້ອງປ້າຍົງ ຜູ້ທີ່ຊື້ເຄື່ອງຊ່ວຍ ຊື່ວ່າອ້າຍທີມເດີ ທີ່ທາງຝັ່ງໄທ. ແມ່ນ ອ້າຍທີມ. ຂອບໃຈຂອບຄຸນຜູ້ໃຫຍ່ໃຈດີເພິ່ນເດ້. ນ້ອງປ້າຍົງຂໍອວຍພອນໃຫ້ຜູ້ໃຫຍ່ໃຈດີ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນ ຮົ່ມເຮືອງ ໃຫ້ລ່ຳໃຫ້ລວຍເດີ ສາທຸ. ໂດຍ ຂອບໃຈຂອບຄຸນຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເພິ່ນຫຼາຍໆເດີເນາະ ທີ່ຊ່ວຍອຸດໜູນນ້ອງປ້າຍົງເນາະ. ເພິ່ນຊື້ຊ່ວຍນ້ອງປ້າຍົງ ແລ້ວກະໃຫ້ນ້ອງປ້າຍົງເລີຍເດີ ໃຫ້ນ້ອງປ້າຍົງຂາຍຕໍ່ເດີ. ໂດຍ. ແຕ່ວ່ານ້ອງປ້າຍົງສັ່ງມາຜິດເນາະ. ສະບາຍດີ ນ້ອງປ້າຈົວ. ບັງເອີນເຫັນນ້ອງປ້າຈົວເນາະ. ນ້ອງປ້າຈົວ ແປັບໜຶ່ງ. ເອົາ ຍ່າງມາບໍ່? ໂອ້ ບໍ່ໃຫ້ອ້າຍສົ່ງບໍ່? ແປັບໜຶ່ງເດີ ແປັບໜຶ່ງເດີ. ຄືມື້ນີ້ນ້ອງປ້າຈົວຄືງາມເດີ. ດຽວໆ ນ້ອງປ້າເຊຍ ນ້ອງອາລີເນາະ ແມ່ນບໍ່? ໂອ້ ສະບາຍດີ. ດົນບໍ່ໄດ້ເຫັນນ້ອງອາລີແມ່ນບໍ່? ໄປທ່ຽວບຸນຊ້າງມື້ນັ້ນມ່ວນບໍ່? ນ້ອງໄດ້ໄປບໍ່? ເອີ ມ່ວນບໍ່? ນ້ອງປ້າຈົວໄດ້ໄປບໍ່? ເອີ ບໍ່ເປັນຫຍັງດອກ. ແຕ່ວ່ານ້ອງປ້າຈົວນີ້ ມື້ອື່ນນີ້ຊິແຕ່ງງານແລ້ວແມ່ນບໍ່? ບໍ່ແມ່ນ ມື້ໃດຊິແຕ່ງງານນະ? ຮະ ຍັງດົນ ອີກຕື່ມຈັກປີ? ອ້າຍຊິໄປຮ່ວມງານ ຕື່ມ 5 ປີ. ຕອນນີ້ນ້ອງປ້າຈົວຈັກປີຊັ້ນ? 14. ໂອ້ ຍັງອີກຕື່ມ ນ້ອງອາຍຸຕ້ອງ 18 19 ເນາະ ແມ່ນບໍ່? ເຈົ້າ ຄົນງາມຈັ່ງຊີ້ແຫຼະເນາະ ມີແຟນເບິດແລ້ວ. ໂອເຄ ດຽວອ້າຍນຶກກັບສາວລີ ກັບເອື້ອຍລີກັບກ່ອນເດີ. ໃຫ້ກັບກ່ອນເດີ ບາຍບາຍ. ໂດຍ ເຈີກັນໃໝ່ເນາະ. ຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ອ້າວ ດຽວບ່າວນຶກກັບສາວລີກັບກ່ອນ. ບາຍບາຍ. ບາຍ. ບາຍບາຍ.